ແຕ່ວ່າສະແດງວ່າໂຕນີ້ດີດຢູ່ເດ້. ນີ້ພີ່ນ້ອງ ໂຕນີ້ດີດເວີຍ ນີ້ ໂອ້ ໂຕນີ້ລັນຢູ່ພີ່ນ້ອງນີ້ ເຫັນບໍ່ນີ້ ນີ້ ນັ້ນ ແຕ່ວ່າບໍ່ຕິດ ຈັກແມ່ນມັນຫຍັງມາຕຳບໍ່ຈັກ ພີ່ນ້ອງເອີຍ ໝົດ ນີ້ ໂຕນີ້ກໍດີດນີ້ ແຕ່ບໍ່ຢູ່ ນັ້ນ ພີ່ນ້ອງ ໂອ້ ອັນນີ້ກໍດີດເວີຍ ພີ່ນ້ອງນີ້ ແລ້ວບໍ່ເຂົ້າບ່ວງ ນີ້ເຮົາຈະກາງແນວນີ້ ລ້ອມຫຍັງຂ້າງນີ້ເດ້ ບ້າ. ຄັບ ທັກທາຍສະບາຍດີຍາມແລງພີ່ນ້ອງທີ່ເຂົ້າມາຕິດຕາມຮັບຊົມ ຫຼັງຈາກຫ່າງຫາຍກັນໄປຊ່ວງປີໃໝ່ພີ່ນ້ອງເອີຍ ບໍ່ໄດ້ລົງຄລິບດົນ FC ໝົດທຸກຄົນຢ່າຟ້າວລືມກັນເທື່ອເດີພີ່ນ້ອງ ເພາະວ່າບ່າວຈັນກໍເຮັດສົງການແດ່ ແລ້ວກໍຄາປີໃໝ່ແດ່ ກໍມາວ່າງ ແລ້ວກໍບໍ່ໄດ້ອອກມາເຮັດຄລິບ ມື້ນີ້ຊິມາຕໍ່ນົກອີລຸ່ມນັ້ນເດ້ ຢູ່ໂຄງໂຕນີ້ລະ ບ່ອນບ່າວຈັນເຄີຍມາ ອັນນ່າ ໃສ່ກັບໜູນີ້ນະ ແຖວນີ້ນະ ຢູ່ນີ້ ດຽວນີ້ນ້ຳແຫ້ງແລ້ວ ມັນນ້ຳແຫ້ງແລ້ວກໍຢາກນີ້ແຫຼະ ແຕ່ກໍບໍ່ຮູ້ວ່ານົກຈະມີບໍ່ມີ ລອງມາຕໍ່ເບິ່ງເນາະ ເອົາລູກອີລຸ່ມມາຄືເກົ່າ ຕໍ່ດ້ວຍລຳໂພງແບບນີ້ລະພີ່ນ້ອງ ແບບເກົ່ານີ້ລະນີ້ ເອົາລຳໂພງນີ້ມາຕໍ່ເອົາ ເອົາ ຂໍອະນຸຍາດ ບ່າວຈັນຈະໃສ່ປະມານສີ່ຫ້າຫຼັງຢູ່ແຖວນີ້ລະນີ້ ໃສ່ຢູ່ນີ້ແລ້ວກໍຊິຕໍ່ລົງເບິ່ງເນາະ ໝານບໍ່ໝານກໍຈັ່ງຄ່ອຍເບິ່ງນຳກັນລະ ບ່າວຈັນກໍ ເອົາ ຂໍອະນຸຍາດໃສ່ກ່ອນພີ່ນ້ອງເອີຍ ຖ້າຈະຄ່ຳ ມາຄ່ຳເດ້. ພີ່ນ້ອງ ບ່າວຈັນຕໍ່ຢູ່ນີ້ເນາະ ບ່າວຈັນຕໍ່ບ່ອນນີ້ເນາະ ນົກມັນກຳລັງມາທາງພຸ້ນນີ້ ນີ້ ນີ້ ບ່າວຈັນຍ່າງມານີ້ ມັນມາແລ້ວນີ້ ມັນບິນເຂົ້າໄປອີກລະ ມາທາງໃນສວນເຂົາພີ່ນ້ອງເອີຍ ມັນຢູ່ປ່າຫັ້ນເນາະ ແຕ່ວ່າຈັນຕໍ່ຢູ່ນີ້ ແຕ່ວ່າອັນ ທີ່ວ່າອັນດັກນົກເວົ້າ ມື້ນີ້ບ່າວຈັນຊິບໍ່ເກັບເດີ ບ່າວຈັນຈະປະໄວ້ເປັນມື້ອື່ນເຊົ້າເພິ່ນຈຶ່ງຈະມາຢ້ຽມອີກ ບາງເທື່ອນົກມັນມາລົງກິນກາງຄືນປະມານນີ້ນະ ບ່າວຈັນກໍເນາະ ນີ້ ຈະເອົາໄມ້ນີ້ສຽບໆໆໃສ່ຕີອີກກ່ອນເນາະ ໃສ່ອີກ ຂໍອະນຸຍາດເກັບກ່ອນ ບໍ່ເຂົ້າດອກພີ່ນ້ອງເດີ ໃສ່ແລ້ວກໍມື້ຕໍ່ເຊົ້າຈຶ່ງຈະພາພີ່ພານ້ອງມາຢາມອີກເດີພີ່ນ້ອງເດີ ໂອເຄເນາະພີ່ນ້ອງເນາະ ປັກໄວ້ປານນີ້ລະ ປະມື້ອື່ນຕອນເຊົ້າເພິ່ນລະ ແຕ່ວ່າປະຕອນສວາຍບໍ່ໄດ້ ມີຮອຍຄວາຍເນາະ ນີ້ ຮອຍນົກກໍພໍມີຢູ່ເນາະ ນີ້ເດ້ ຮອຍເກົ່າໆໃໝ່ໆ ເພື່ອທຳມະດານີ້ນະ ພໍເລາະໆໆກິນນະ ຮອຍເກົ່າໆເນາະ ນີ້ ແຕ່ວ່າກໍຫຼາຍມື້ແລ້ວເນາະ ວ່າຈະກໍຈະລອງໃສ່ປະໄວ້ເບິ່ງກ່ອນເນາະ ພໍ້ກັນຕອນເຊົ້າພີ່ນ້ອງ. ຄັບ ທັກທາຍສະບາຍດີຕອນເຊົ້າພີ່ນ້ອງ ຫຼັງຈາກຫ່າງຫາຍໄປດົນເນາະ ສົງການແລ້ວ ແລ້ວກໍດຽວນີ້ກໍອອກມາ ມື້ວານມາຕໍ່ນົກຢູ່ພຸ້ນເດ້ພີ່ນ້ອງ ແລ້ວນົກວັກນີ້ມາທາງພຸ້ນຢູ່ ນົກວັກມາທາງພຸ້ນ ແຕ່ບ່າວຈັນຕໍ່ຟາງນີ້ ນົກວັກບໍ່ຮອດລະ ບ່າວຈັນຍ່າງໄປທາງນີ້ລະ ມັນເພີໄປທາງພຸ້ນ. ໃສ່ຫິ້ວໄວ້ສີ່ຫຼັງນະ ພາພີ່ນ້ອງໄປເບິ່ງ ຢ້ານຄວາຍຢຽບນະພີ່ນ້ອງເນາະ ເພາະວ່າງົວຄວາຍເຂົາລົງເດ້ ຈະໄດ້ເກັບກ່ອນ. ເບິ່ງແມ່ ເຫັນບໍ່ ງົວຄວາຍເສັ້ນທາງເພິ່ນ ມີສ່ວນລົງມັນນີ້ນະ ໃສ່ສີ່ຫຼັງ. ຫຼັງຈາກຕໍ່ບໍ່ເຂົ້າກໍໃສ່ປະເລີຍ ແລ້ວຕອນເຊົ້ານີ້ພາມາຢາມເນາະ. ເອົາມາໃສ່ຢູ່ເທິງຫັ້ນ ບາງເທື່ອມື້ແລງນີ້ໃສ່ຕະກົດເນາະ. ໂອ້ ນີ້ນົກນີ້ ນົກກົດ ນົກກົດນີ້ຢູ່ພຸ້ນນີ້. ໂອ້ ມັນມາສວນເພິ່ນພີ່ນ້ອງເອີຍ ນົກກົດ. ໂອ້ ນີ້ໃສ່ຢູ່ນີ້ນະ ນົກບໍ່ລົງໄປຈັກນະເທີ ມັນລົງຢູ່ລຸ່ມຫັ້ນນະ. ບໍ່ແມ່ນໃສ່ປະກໍດີຢູ່ ຢ້ານອັນງົວມາ. ເບິ່ງແມ່ ເປັນແຕ່ເສັ້ນທາງງົວຄວາຍນະ. ນີ້ເຮົາໃສ່ແບບນີ້ນະ. ບໍ່ລົງ ບໍ່ລົງ ຍັງກາງຢູ່ເນາະ. ດີດບໍ່? ໂອ້ ແຕ່ວ່າສະແດງວ່າໂຕນີ້ດີດຢູ່ເດ້. ນີ້ພີ່ນ້ອງ ໂຕນີ້ດີດເວີຍ ນີ້. ໂອ້ ໂຕນີ້ລັນຢູ່ພີ່ນ້ອງນີ້ ເຫັນບໍ່ນີ້ ນີ້ ນັ້ນ. ແຕ່ວ່າບໍ່ຕິດ ຈັກແມ່ນມັນຫຍັງມາຕຳບໍ່ຈັກ ພີ່ນ້ອງເອີຍ. ໂອ້ ບໍ່ຕິດຫວາ ແມ່ນຫຍັງມາຕຳເນາະ. ເບິ່ງໄປແຕ່ລະຫຼັງກ່ອນ ຈັ່ງຄ່ອຍມາເກັບນີ້ອີກເນາະ. ອັນນີ້ກໍຕຳຕິ ໂອ້ ມີແນວມາຕຳນະພີ່ນ້ອງ ລັນໝົດ. ນີ້ ໂຕນີ້ກໍດີດນີ້ ແຕ່ບໍ່ຢູ່ ນັ້ນພີ່ນ້ອງ. ໂອ້ ອັນນີ້ກໍດີດເວີຍພີ່ນ້ອງນີ້ ແລ້ວບໍ່ເຂົ້າບ່ວງ. ນີ້ເຮົາຈະກະກາງແນວນີ້ ລ້ອມຫຍັງຂ້າງໃນເດ້. ບ້າ ແມ່ນຫຍັງບໍ່ ມີແນວມາຕຳນະນີ້ນະ. ເບິ່ງໂຕນີ້ເບິ່ງ ນີ້ ໂຕນີ້ນະບໍ່ຕຳນີ້ ໂຕນີ້ບໍ່ລັນ ເຫັນບໍ່? ນັ້ນນະ ໂຕນີ້ຍັງດີຢູ່ ລັນສອງຫຼັງ ສະແດງວ່າຫຼັງນີ້ຍັງບໍ່ລັນ. ໜູບໍ່? ໜູມາຕຳບໍ່? ນີ້ຫຼັງ ໂອ້ ຫຼັງນີ້ນີ້ ເບິ່ງແມ່ ເຄຍຖິ້ມໄປເລີຍ ບ້ອງຫັ້ນພີ່ນ້ອງ. ກົບບໍ່ນີ້ ນີ້ ແຕ່ວ່າ ນັ້ນ ນັ້ນ ບ່າວຈັນໃສ່ບັກດີໆນະ ແຕ່ວ່າເຄຍໄປນີ້ ບ້ອງນີ້ ນີ້ສະໄປພີ່ນ້ອງ ນີ້ ເຫັນບໍ່ນີ້ ບ້ອງສາຍອີເຮົານີ້ນະ ນີ້ ບ່າວຈັນເຮັດຄັກແນ່ແບບນີ້ໄດ໋ ແຕ່ວ່າມັນຕຳໄປເລີຍ. ເຮັດແນວນີ້ຢ່າງຄັກແນ່ກໍ ນີ້ ເຮັດແນວນີ້ແຫຼະ ບ່າວຈັນກໍໄດ້ ນີ້ ເຮັດແບບນີ້ ແຕ່ວ່າມັນບໍ່ມາຕຳ ມັນເຄຍໂຕນີ້ໄປ ບໍ່ເປັນຫຍັງວະ ເປັນຫຍັງບໍ່ຕຳໂຕນີ້ນີ້ ນີ້. ໂອ້ຍ ແມ່ນຫຍັງເນາະ ໜູບໍ່ ຫຍັງບໍ່ ລັນສອງຫຼັງ ບໍ່ລັນສອງຫຼັງ ໃສ່ສີ່ຫຼັງເດ້. ວ່າເບິ່ງດູ ແມ່ນຫຍັງມາຕຳຂອງບ່າວຈັນວະ ຄືບໍ່ເຫັນ ສອງຫຼັງລັນ ແຕ່ວ່າສອງຫຼັງບໍ່ລັນ. ຫຼັງນີ້ກັບຫຼັງນີ້ ຫຼັງໂຕນັ້ນນະແມ່ນລັນສອງຫຼັງ ແຕ່ບໍ່ຖືກ ໜູມາຕຳບໍ່ ຫຼືວ່າກົບຂຽດບໍ່ເນາະ? ມື້ແລງນີ້ຊິເອົາອັນນ່າ ລອບຕົ້ມມາໃສ່ອັນນ່າ ນີ້ເບິ່ງກ່ອນພີ່ນ້ອງ ມັນເຖິງມີກົບນະ ໜ້າຈະມີກົບ ບ່າວຈັນວ່ານະ. ບາງເທື່ອກໍມາໃສ່ກັບເບິ່ງວ່າ ໃສ່ກັບອັນນ່າ ກັບນົກຫັ້ນ ເບິ່ງຕົວຈິງ. ມື້ແລງຈະມາໃສ່ ໃສ່ລຽບໆນີ້ແຫຼະ ໃສ່ເອົາກົບດອກພີ່ນ້ອງ ໃສ່ກົບ. ເອົາ ຂໍອະນຸຍາດເກັບກ່ອນພີ່ນ້ອງເອີຍ ບໍ່ໝານແລ້ວ. ແຕ່ກໍບໍ່ເຫັນຮອດຮອຍນະ ແມ່ນຮອຍຫຍັງ. ສະແດງຄວາມຂອບໃຈເຂົ້າມາຮັບຊົມ ແນວບໍ່ໝານເດີ ອາຈານຈະພາກັບກ່ອນ. ໂອ້ ລັນສອງບໍ່ຕິດເນາະ. ມື້ແລງຈຶ່ງມາຫາໃໝ່ດອກພີ່ນ້ອງເນາະ. ເອົາ ເບິ່ງແລ້ວກໍຝາກໄລ ຝາກແຊ ຝາກຕິດຕາມເດີພີ່ນ້ອງເອີຍ. ເກັບມາລະ ເກັບມາລະ ກ່ຽວເຮົານະເນາະ. ເອົາ ຂອບໃຈເດີ ເຂົ້າມາຮັບຊົມ. ບາຍບາຍພີ່ນ້ອງ ພໍ້ກັນຄລິບຕໍ່ໄປພີ່ນ້ອງເອີຍ. ສຳລັບຄລິບນີ້ກໍເບິ່ງແລ້ວຝາກໄລ ຝາກແຊເດີ. ຊ່ວງນີ້ບໍ່ມີເວລາຄ່ອຍລົງຄລິບເລີຍ ຕັ້ງແຕ່ຊ່ວງປີໃໝ່ແລ້ວນະພີ່ນ້ອງ ເມົາຄ້າງ.